ມີທິດສະດີໜຶ່ງບອກວ່າ ຂ້າງລ່າງແມ່ນ້ຳໂຂງ ມີໂພງ ຫຼືວ່າຖ້ຳ ຍາວແຕ່ຕົ້ນນ້ຳຫາປາຍນ້ຳ ຈົນຮອດທະເລມະຫາສະໝຸດ. ທິດສະດີນີ້ໄດ້ອ້າງອີງຈາກການສ້າງສະພານໄທລາວແຫ່ງທີສອງ, ຊຶ່ງໃນຂະນະທີ່ເທເສົາລົງໄປນັ້ນ, ເທຈັກກີ່ຄັນລົດກໍບໍ່ເຕັມ, ເພາະວ່າຖືກບ່ອນຖ້ຳ ຫຼື ອຸໂມງພໍດີ, ຊຶ່ງເປັນທີ່ຢູ່ອາໄສຂອງເຫຼົ່າພະຍານາກທັງຫຼາຍ. ເຂົາບອກວ່າເປັນເມືອງບາດານທີ່ມີນ້ຳໃສມໍລະກົດສີຟ້າຢູ່ທຸກເວລາ, ຊຶ່ງກໍໜ້າຈະເປັນທີ່ຢູ່ ແລະ ທາງໄປມາຂອງເຂົາພະຍານາກນັ້ນແຫຼະ. ຊຶ່ງຖ້ຳທີ່ມີຄວາມຍາວນີ້ສາມາດເຊື່ອມຕໍ່ໄດ້ຫຼາຍໆຈຸດ, ຢ່າງເຊັ່ນ ເຊື່ອມຕໍ່ກັບພະທາດຫຼວງ, ພະທາດດຳຂອງລາວ, ພະທາດພະນົມ ແລະ ພະທາດລານອງ ແລະ ຈຸດອື່ນໆອີກຫຼາຍຈຸດ. ຝາກກົດຕິດຕາມໄວ້, ມີລໍຊົມຄລິບໜ້າ.